ວ່າປອກເກົ້າຈະອອກອາວຸດໄປສ່ຳໃດ. ຍົກທີໜຶ່ງນີ້ ປອກເກົ້ານີ້ແມ່ນບໍ່ທັນໄດ້ອອກອີ່ຫຍັງເນາະ ບໍ່ເກີນ 10% ແຕ່ວ່ານ້ອຍ ໂອ້ ນ້ອຍນີ້ມີກຳລັງວັງຊາ ກຳລັງມາດີ. ເອົາເບິ່ງ ແຕ່ວ່າໄຫວພິບປະຕິພານປະສົບການຊ່ອຍບໍ່ໄດ້ ຊ່ອຍບໍ່ໄດ້. ເອົາ ເອົາເຂົ້າໄປ ປອກເກົ້າ ໂອ້ໂຫ ເອົາ ເອົາໄປລັອກຄໍ ລັອກຄໍປອກເກົ້າ ກຳມະການແຍກອອກມາອີກ. ເອົາ ຄັນນັອກໄດ້ກໍແມ່ນນັອກເນາະ ບໍ່ໃຫ້ລ້ຽງ ເພາະວ່າຖ້າເອົາຄູ່ໃໝ່ ຄັນນັອກບໍ່ໄດ້ກໍແມ່ນສາມຍົກ ຊະນະຄະແນນກັນໄປ. ໃຜທີ່ໄດ້ກໍແມ່ນອອກອາວຸດໄປເລີຍເນາະ ເພາະວ່າຖ້າເຮົາອອກບໍ່ຮ້ອຍແລ້ວ ຜູ້ເບິ່ງນີ້ກໍບໍ່ມ່ວນເນາະ ເພາະວ່າໃຫ້ມັນຮ້ອຍ ມັນຈັ່ງມ່ວນເນາະ. ອອກໄປເລີຍອາວຸດ ວ່າຈະໄດ້ປອກເກົ້າ ປອກເກົ້າ ເອົາອາວຸດແນວໃດໃຫ້ນ້ອຍ ແຕ່ວ່ານ້ອຍກໍແມ່ນພະຍາຍາມ ກັນອາວຸດຂອງປອກເກົ້າ ກັນໄດ້ຫຼືບໍ່ ເຂົ້າໄປລັອກຄໍໄວ້ ລັອກຄໍໄວ້. ໂອ້ໂຫ ຖືວ່າຍັງແຂງແຮງຢູ່ສຳລັບນ້ອຍ ແຍກອອກມາໃໝ່. ປອກເກົ້ານີ້ມອງອ້າຍລ້ຽງແລ້ວ ປອກເກົ້າວ່າເຊັດຈັ່ງໃດອ້າຍລ້ຽງ ວ່າເຊັດຈັ່ງໃດ ອອກຫຼືບໍ່ອອກອາວຸດ ເອົາ ອອກໄປ. ແຕ່ວ່າກຳມະການເຮົານີ້ກໍມີສິດແຕ່ຫ້າມ ຄັນນັອກບໍ່ໄດ້ເຮົາກໍບໍ່ໄດ້ຈັບແພ້ເນາະ. ຖ້າວ່ານັກມວຍຍັງຕອບໂຕ້ ວ່າຈະໃຫ້ຖາມກ່ອນ ແຕ່ວ່າບໍ່ແມ່ນນັບເນາະ ບໍ່ແມ່ນນັບ ຖາມເບິ່ງວ່າສູ້ຫຼືບໍ່ສູ້ ສູ້ຫຼືບໍ່ສູ້. ແຕ່ວ່ານັກມວຍສູ້ຫຼືບໍ່ສູ້ ສອງ ນັບເອົາ ຍົກດຽວນີ້ ຖ້າວ່ານັບສາມເທື່ອນີ້ ສູ້ຫຼືບໍ່ສູ້? ໂອ້ຍ ບໍ່ເອົາແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ຖືວ່າຍິນດີນຳຜູ້ຊະນະ ເປັນກຳລັງໃຈໃຫ້ແກ່ນ້ອຍ.